ພີ່ນ້ອງ ຊ່ວງຊິເຈັບຊ້ຳເນາະ ມັນເປັນເດັກ. ໃສ່ກຸນແຈຄັກແນ່ອີ່ຫຼີພີ່ນ້ອງ. ໂອ້ຍ. ເອົາຈຸ່ມພໍ່. ຊື້ມາໃຫ້ກິນໂລດ. 10 ລ້ານເລີຍກໍຜູ້ຈັງກັບຮອກ ອັນນີ້ຄືບົນນີ້ ເອົາຢ່າຫານະ ອັນນະ. ເບິ່ງລາວຄືຊົງຊິຮູ້ຄວາມເບິດຢູ່ພີ່ນ້ອງເອີຍເນາະ. ເຮັດຈິກດາ ອັນນີ້ແຕ່ແລກໜ້າເມືອງນອງ. ເຮົາກະລຸບໍ່ປ່ວຍນີ້ ນັ່ງໂກຍປວກ. ອັນເອື້ອຍ ເມື່ອກີ້ນີ້ເຈົ້າວ່າຢາກໄດ້ອັນຜ້າບັດບໍ່? ເອີ. ເອົາມາຂັງບໍ່? ແພບັດມາຂັງນີ້ເນາະ ມັນຈັ່ງບໍ່ໜາວເນາະ. ເອີ. ເອີ ມັນຊິບໍ່ຮ້ອນບໍ່? ເອົາມາຂັງແລ້ວມັນຊິບໍ່ຮ້ອນບໍ່? ຂັງແລ້ວນະ. ເພິ່ນວ່າ ຮະ? ລາວຈຸດມາ. ໂອ້ ເພິ່ນລາວຈູດໄຟບໍ່ນີ້ຫະ? ໂດຍ. ປ້າ ບໍ່ເອື້ອຍ ເຈົ້າຈູດໄຟເຮັດຫຍັງອັນນີ້? ໃສ່ແອກັນເອງຂຽວ. ມັນໜາວບໍ່? ໜາວໄດ້ຈູດໄຟຜິງ. ຜິງຂຽວນະ. ໂອ້ ໄໝ້ເບິດເລີຍນີ້ພີ່ນ້ອງເອີຍ. ໂອ້ ລາວເອົາກະໄພມາແຕ່ໃສ? ໃຜເອົາກະໄພໃຫ້ລາວ? ອັນເພິ່ນຈູດ ເພິ່ນຈູດເອງເພິ່ນ. ໂດຍ. ອ້າຍ ດີເດີ ຖ້າມັນບໍ່ໄໝ້ເບິດນະພີ່ນ້ອງເອີຍເນາະ. ເອົ້າ ບາດນີ້ພີ່ນ້ອງ ຕັດພາບມາບາດທີນີ້ ອຸ້ຍ ເພິ່ນເຮັດເຮືອນໃໝ່ບໍ່ນີ້? ອໍ ເພິ່ນໄດ້ເຮືອນໃໝ່ເສີຍ ດັງງາມເລີຍບາດນີ້ພີ່ນ້ອງເອີຍເນາະ. ເອີ ເກືອບຄິດວ່າບ່າວຈັນມາຜິດບ້ານເມື່ອກີ້ນີ້ເນາະ. ອັນນີ້ແມ່ນໝູ່ເຮືອນນ້ອງມີນາແມ່ນບໍ່? ໂອ້ ເພິ່ນເຮັດເຮືອນໃໝ່ເນາະ. ເອີ ສະບາຍດີລູກ ສະບາຍດີນ້ອງເສດຖີ ພີ່ນ້ອງເອີຍເນາະ. ອັນນີ້ໝູ່ບໍ່? ເອີ ເພິ່ນເຮັດແຕ່ດົນແລ້ວບໍ່ລູກອັນນີ້? ດົນເຕີບແລ້ວ. ຈຳອ້າຍໄດ້ຢູ່ບໍ່? ຈຳໄດ້ບໍ່? ຮະ? ໂອ້ຍ ວ່າຈັນໃສ່ແວ່ນຕາເພິ່ນບໍ່ຈື່ເດ້ພີ່ນ້ອງເອີຍ. ເຄີຍມາຫາກັນເລື້ອຍຢູ່ ບໍ່ຈື່ກັນບໍ່? ຈື່ຢູ່ເນາະ. ຈື່ ບໍ່ຈື່ ອັນບໍ່ຈື່ຊື່. ໜ້າມື້ເປັນໂຕເປັນສາວຂຶ້ນເລີຍແຫຼະພີ່ນ້ອງ. ໃສຊະນ້ອງມີນາຢູ່ບໍ່? ເພິ່ນ ລາວໄປຫຼິ້ນ ໄປຫຼິ້ນແລ້ວມື້ນີ້. ໂດຍ. ພີ່ນ້ອງເອີຍເນາະ ນີ້ມາຢ້ຽມອັນແມ່ປ້າເຈົ້າເນາະ. ເພິ່ນຍັງຢູ່ໝ່ອງເກົ່າຢູ່ບໍ່? ພີ່ນ້ອງ ຈັກຮ້ອນຈັກໜາວຢູ່ຫັ້ນຄືເກົ່າເນາະ. ໂອ້ ເອີ ເຮັດຫຍັງຢູ່? ເຮັດຫຍັງຢູ່? ກຳລັງຊິເຮັດຫຍັງນີ້? ຮະ? ໄປເອົາຟືນ. ໂອ້ຍ ອັນມັນສຽງຄ່ອຍແທ້ລະເບົາ ອັນນິບໄມແທ້ນີ້. ໂອເຄເນາະ. ນ້ອງເສດຖີພີ່ນ້ອງເອີຍເນາະ ຈຳນ້ອງເພິ່ນໄດ້ຢູ່ບໍ່? ທາງບ່າວຈັນບໍ່ຄ່ອຍໄດ້ເຂົ້າມາຫາເພິ່ນ. ມື້ນີ້ຊິໃຫ້ພາໄປຢ້ຽມອັນແມ່ປ້າເຈົ້າອີກແດ່ ໄດ້ບໍ່? ໂດຍ. ຊິ ຫຼືວ່າຊິໄປເຮັດອັນຫາຟືນບໍ່ນີ້? ຂໍເວລາກ່ອນເນາະ. ໂດຍ. ໄປນຳນ້າບ່າວກ່ອນໜ້ອຍໜຶ່ງເດີ. ໂດຍ. ເອີ ອັນນີ້ອີ່ຫຼ້າຊື່ຫຍັງຊັ້ນນີ້? ນາງເລຍ. ຮະ? ຊື່ນາງເລຍ ຊື່ນາງເລຍ. ບໍ່ເຄີຍໄດ້ຍິນ ມັນໄດ້ຍິນແຕ່ສຽງອັນນັ້ນລົດຜູ້ພີ່ນ້ອງ ເວົ້າດັງໆຢູ່. ຊື່ນາງເລຍ. ນາງເດຍ. ໂດຍ. ນາງເດຍບໍ່? ເອີ ເຮືອນເຈົ້າຢູ່ໃສ? ຢູ່ບ້ານລະກຶມ. ໂອ້ ບໍ່ໄດ້ຢູ່ບ້ານນີ້ບໍ່? ມາຫຼິ້ນນຳໝູ່ຊື່. ມາເຮັດງານ. ເອີ ໃສ ອັນແມ່ນ້ອງເພິ່ນໄປໃສຊັ້ນນີ້? ບໍ່ຮູ້. ໄປຫາຢູ່ຫາກິນແຫຼະເນາະ. ໂອ້ຍ ເອີ ອ່ະ ຊັ້ນເນາະ ອັນດຽວໄປເບິ່ງ ອັນວ່າໄປຫຼິ້ນນຳອັນວ່າເອື້ອຍກະລາເພິ່ນແດ່ພີ່ນ້ອງເອີຍເນາະ ເພາະວ່າບໍ່ໄດ້ມາຢ້ຽມເພິ່ນແຕ່ດົນເນາະ. ລາວສະບາຍດີຢູ່ບໍ່? ໂດຍ. ສະບາຍດີຢູ່ເນາະ. ລາວບໍ່ໄດ້ອອກໄດ້ຫຍັງມາບໍ່? ໂດຍ. ຢ້ານວ່າລາວຫຼຸດ ລາວອັນ ລາວແກ້ໂສ້ແກ້ຫຍັງອອກມາບໍ່ໄດ້ອອກເນາະ. ຍັງຄືເກົ່າເນາະ. ພາໄປຫຼິ້ນແດ່ ໄປ ພາໄປເບິ່ງຢູ່ເນາະ. ບໍ່ໄດ້ມາເບິ່ງແຕ່ດົນເດ້ນີ້ພີ່ນ້ອງເອີຍເນາະ. ເອີ ອ່ະເນາະ ກ່ອນອື່ນພີ່ນ້ອງເອີຍເນາະ ທາງບ່າວຈັນເຂົ້າມາຢ້ຽມມາຢາມຖາມຂ່າວເນາະ ເອື້ອຍກະລາວ່າຊັ້ນພີ່ນ້ອງເອີຍເນາະ. ທີ່ວ່າເພິ່ນປ່ວຍເປັນໂລກຈິດ ໂລກບ້າແລ້ວວ່າຊັ້ນຊະພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນກະມາຢ້ຽມມາຢາມເບິ່ງເພິ່ນພີ່ນ້ອງເອີຍ ເປັນຈັ່ງໃດເດ້ເນາະ. ຜ່ານຮ້ອນຜ່ານໜາວມາຫຼາຍເດືອນເຕີບໄດ້ ບໍ່ໄດ້ເຂົ້າມາຢ້ຽມມາຢາມນີ້ພີ່ນ້ອງເອີຍ. ອ່ະ ກ່ອນອື່ນເດີເນາະ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຜູ້ສູ່ຄົນ. ເຈີກັນກັບບ່າວຈັນອີກຄືເກົ່າ ພີ່ນ້ອງ ຢູ່ໃນຊ່ອງຂອງເຈຈັນເດີເນາະ. ມື້ນີ້ພີ່ນ້ອງເອີຍ ທາງບ່າວຈັນພາພີ່ພານ້ອງເຂົ້າມາບ້ານສະກີພີນໃຫຍ່ ພີ່ນ້ອງເນາະ ມາຫາເອື້ອຍກະລາບໍ່ຊະ ພີ່ນ້ອງເອີຍ ທີ່ວ່າເພິ່ນຖືກລ່າມໂສ້ ແລ້ວກະຂັງໄວ້ຢູ່ໃນອັນກະຕູບນ້ອຍໆ ພີ່ນ້ອງເອີຍ ໃຫ້ກໍຄອກໄກ່ເນາະ ຢູ່ມານີ້ຫຼາຍປີແລ້ວ ພີ່ນ້ອງເອີຍ ບໍ່ແມ່ນວ່າມື້ສອງມື້ໄດ໋ເນາະ. ເຫັນແລ້ວກະອົດອີດູສົງສານບໍ່ໄດ້ ວ່າຈັ່ງກະໄດ້ເນາະ. ພໍໄດ້ແຕ່ຊ່ອຍ ມາຊື້ຂະຕົ້ມຂະໜົມມາຝາກມື້ນີ້ກໍໄດ້ເນາະ. ເອົາມາລຸ້ນມາເບິ່ງນຳກັນ ເພິ່ນຊິຈື່ບ່າວຈັນໄດ້ບໍ່ ພີ່ນ້ອງເອີຍເນາະ ກັບສາວກະລາ ຫຼືວ່າເອື້ອຍກະລາເພິ່ນເນາະ. ໄປ ເຂົ້າຖາມນຳກັນພີ່ນ້ອງ. ແທນແທນ ສະບາຍດີ ສະບາຍດີເອື້ອຍ. ໂອ້ຍ ຈື່ກັນໄດ້ບໍ່? ຈື່ໄດ້ບໍ່? ຈື່ຂ້ອຍໄດ້ບໍ່? ຈື່ຢູ່. ຂ້ອຍຊື່ຫຍັງ? ມາພີ້ ເວລາມາ ຢ່າມາໃກ້ໆ ເວົ້າພີ້ ມາ ມາພີ້ ມາພີ້. ເອີຍ ເປັນນີ້ໃດ ເປັນນີ້ໃດ ບໍ່ໄດ້ພໍ້ກັນແຕ່ດົນ. ສະບາຍດີເນາະ? ເອີ ຄືໃສ່ເສື້ອງາມແທ້ມື້ນີ້? ໃສ່ເດ້. ມັນໜາວບໍ່? ໂອ້ຍ ພີ່ນ້ອງເອີຍ ມື້ຄືນນີ້ລົມໜາວຊ້ຳເນາະ. ໜາວບໍ່ມື້ຄືນ ໜາວບໍ່? ໜາວ ໜາວລົມ ໜາວລົມເດ້ ເຮັດໃຫ້ກະແລ້ວນັ້ນລະ. ໂອ້ຍ ພີ່ນ້ອງເອີຍເນາະ ໜາວກະບໍ່ມີຫຍັງຂັງເລີຍນີ້ເນາະ. ບໍ່ເອົາຜ້າມາຂັງໃຫ້ລາວແດ່ລູກເນາະ. ບໍ່ມີບໍ່? ໂດຍ. ໂອ້ຍ ໄປຫານັ້ນນະ. ຮະ? ມີແພບັດເດ້. ບໍ່ມີແພບັດບໍ່? ຢາກໄດ້ຢູ່ບໍ່? ເອີ ກໍແພບັດ ເອີ ຢາກໄດ້ນັ້ນແຫຼະ ກໍຕຽມເອົາ. ໂອ້ຍ ເອົາແພບັດມາຂັງເນາະ ມັນຈັ່ງບໍ່ໜາວເນາະ. ເອີ ແລ້ວກໍຜົມຍາກະ ແປແມ່ພີ່ນ້ອງເອີຍເນາະ. ເວົ້າພາສາລາວ ເວົ້າພາສາລາວເຮົາ. ກິນເຂົ້າແລ້ວມື້ນີ້? ກິນກັບຫຍັງ? ກິນຊີ້ນຕອກ. ຊີ້ນຕອກ. ກິນກັບຫຍັງກໍລູກ ເພິ່ນວ່າ? ກິນຫາປອງປາ ແລ້ວກໍຕຽວມອງ. ໂອ້ ກິນປອງປາ. ໂດຍ ແມ່ນບໍ່? ໂອ້ຍ ພີ່ນ້ອງເອີຍເນາະ. ໃສອັນຜ້າຫົ່ມໝອນທີ່ຂ້ອຍຊື້ໃຫ້ນະ? ເອີ ຍັງຢູ່ບໍ່? ເອີ ຍັງ. ໃສ ເບິ່ງຢູ່ຫັ້ນ. ໂອ້ຍ ມັນໝຸ່ນໝົດແລ້ວ. ກາງຢູ່ບໍ່? ມຸ້ງກາງຄືນກາງຢູ່ບໍ່? ກາງແລ້ວ. ໂອ້ຍ ພີ່ນ້ອງເອີຍເນາະ. ໂອ້ ຄືນັ່ງສະມາທິຄັກແທ້ມື້ນີ້. ເອີ ໄດ້ແລ້ວ ຢາກນອນໆນີ້. ເອົາຫຍັງອັນສູ່ເພິ່ນກິນມື້ນີ້? ປອງປາ. ປອງປາ. ໂດຍ. ໂອ້ ປອງປາ ປອງປາ. ແຊບບໍ່? ແຊບຢູ່ບໍ່? ແຊບ. ຢາກກິນ ນອນ ກິນນອນນະເດ້. ເອີ ຮູ້ສຶກວ່າເພິ່ນຈ່ອຍລົງເດ້ພີ່ນ້ອງເອີຍເນາະ. ມາຮອບນີ້ຈ່ອຍລົງ ເພາະວ່າອາກາດມັນໜາວແດ່ຕາມເບິ່ງ. ເດ້ບາດນີ້ພີ່ນ້ອງເອີຍ ເພິ່ນເວົ້າເອງເພິ່ນບໍ່? ເພິ່ນເວົ້າໄປແຕ່ເພິ່ນເອງບໍ່? ໂດຍ. ເນາະ ພີ່ນ້ອງເນາະ. ນ້ອງມີນາເພິ່ນບໍ່ຢູ່ຊ້ຳມື້ນີ້ພີ່ນ້ອງເອີຍເນາະ ວ່າຊິມາຫຼິ້ນມາແອ່ນນຳເນາະ. ຢູ່ແຕ່ນ້ອງເສດຖີພີ່ນ້ອງເອີຍເນາະ. ເຈົ້າເຮັດຫຍັງຢູ່ຕຸແຕ່ລະມື້? ກົນມັນ. ກົນມັນ. ໂອ້ ກົນມັນຕົວເອງບໍ່? ກົນມັນເຂົາ ອອກແຮງ. ອໍ ຊ່ອຍແຮງເພິ່ນ. ໂດຍ. ມື້ນີ້ບໍ່ໄດ້ໄປມື້ນີ້ເນາະ? ໂດຍ. ກຳລັງຊິໄປຫາເພິ່ນ. ເອີຍ ຮົກຄືເກົ່າພີ່ນ້ອງເອີຍເນາະ. ເອີຍ ຍັງບໍ່ໄດ້ຈຸຟືນຈຸໄຟໃຫ້ຊ້ຳນີ້ພີ່ນ້ອງເອີຍ. ເອື້ອຍ ມື້ນີ້ອັນ ເຮົາມີຂະໜົມມາໃຫ້. ຮະ? ກິນບໍ່? ມີ ເອົາມີບໍ່? ເອີ ມີ ແຕ່ວ່າຕ້ອງເອົາ ຕ້ອງໃຫ້ນ້ອງເພິ່ນເມືອຕົ້ມເອົາໄດ້ໝີ່ເນາະ. ເອີ ເອົາລູກ ເອົາເນາະ. ນຳເມືອເອົາສະບາຍ ຂອບໃຈຊັ້ນເນາະ. ເອີ ອັນປັນໃຫ້ອັນແມ່ປ້າເພິ່ນແດ່ເນາະ. ເຈົ້າອັນແບ່ງເອົາ ແບ່ງເອົາໃຫ້ແມ່ປ້າອັນໜຶ່ງ. ເອີ ໃຫ້ແມ່ປ້າເຄິ່ງໜຶ່ງ. ອ້າຍ ພີ່ນ້ອງເນາະ ມາຢ້ຽມມາຢາມຖາມຂ່າວເບິ່ງມື້ນີ້ກໍໄດ້ພີ່ນ້ອງເອີຍເນາະ. ຜ່ານໄປຜ່ານມາບໍ່ຄ່ອຍໄດ້ແວະເພິ່ນຊ່ວງນີ້ເນາະ ດົນໆເຂົ້າມາເທື່ອ. ມື້ນີ້ກະບໍ່ມີຫຍັງມາຕ້ອນ ມີແຕ່ໝີ່ກັບນົມເນາະ. ເອີຍ ເອົາຫຼາຍບໍ່? ກິນເບິດບໍ່ນີ້? ເອົາໃຫ້ນີ້ເບິດບໍ່? ເບິດບາດດຽວບໍ່ນີ້? ໂອ້ຍ ພີ່ນ້ອງເນາະ ຄົນທັງຄົນເນາະ ຢູ່ ໃຊ້ຊີວິດຢູ່ໃນຊ່ອງແຄບໆ ຜຸພັງແບບນີ້ເນາະ. ກິນບໍ່? ຈາລຶ ຮະ? ບໍ່ເປັນຫຍັງ ຊື້ມາໃຫ້ ໃໝ່ເດ້ ຍັງຄາວໃໝ່ໜຶ່ງ ຊື້ມາໃຫ້ ໃໝ່ແລ້ວເອົາຈຸ່ມພອກ ຊື້ມາໃຫ້ກິນໂລດ. ໂອ້ຍ ຫຼານເດີກໍຜູ້ຈັງກັບຮອກ ແລ້ວທຸກຄົນນີ້ ເອົາຢ່າຫານະ ອັນນະ ນັ້ນລະ ເມື່ອຍຊ່ອງຕາຕອງ ຫຳຊ່ອງຕາຕອງນີ້ກິເດ້. ຢາກໃຫ້ເຮົາກິນນຳບໍ່? ກໍເກະບຸດລຽງ ເກະໂຄວິດ ການແລະການກິ ច្ຣອກນີ້ກໍກຳບອນການ ນັ້ນແຫຼະກັນຣາ. ລາວເວົ້າຫຍັງ? ລາວເວົ້າໄປແຕ່ລາວບໍ່? ໂດຍ. ແບບພາສາລາວເວົ້າແນວໃດ? ແປວ່າຫຍັງ? ກັນເວົ້າໄປທົ່ວ. ເວົ້າໄປ ອັນເວົ້າໄປທົ່ວ ບໍ່ມີຄວາມໝາຍເນາະ. ໂດຍ. ຈ້າ ຈ້າ ຈ້າ. ເບິ່ງລາວຄືຊົງຊິຮູ້ຄວາມເບິດຢູ່ ພີ່ນ້ອງເອີຍເນາະ. ອັນເອື້ອຍ ເມື່ອກີ້ນີ້ເຈົ້າວ່າຢາກໄດ້ອັນຜ້າບັດບໍ່? ເອົາມາຂັງບໍ່? ແຜ່ບັດມາຂັງນີ້ເນາະ ມັນຈັ່ງບໍ່ໜາວເນາະ. ມັນຊິບໍ່ຮ້ອນບໍ່? ເອົາມາຂັງແລ້ວມັນຊິບໍ່ຮ້ອນບໍ່? ຂັງແລ້ວນະ. ຢາກໄດ້ແຜ່ບັດລາວວ່າ ພີ່ນ້ອງເອີຍເນາະ. ໜາວຊ້ຳກາງຄືນມາກໍໄດ້ ໂອ້ຍ ຢູ່ຜູ້ດຽວ ໄຟກໍບໍ່ມີແລ້ວໃຫ້ລາວນີ້ ພີ່ນ້ອງເອີຍເນາະ. ໄດ້ໄຟໂຊລາເຊວອັນໜຶ່ງມາຕັ້ງໄວ້ໃຫ້ລາວ ໃຄຢູ່ກາງຄືນມາເນາະ. ອັນນີ້ ລາວຈຸດໄຟໄໝ້. ຮະ? ລາວຈຸດມາ. ໂອ້ ເພິ່ນລາວຈູດໄຟບໍ່ນີ້ຫະ? ໂດຍ. ປ້າ ບໍ່ເອື້ອຍ ເຈົ້າຈູດໄຟເຮັດຫຍັງອັນນີ້? ມັນໜາວບໍ່? ໜາວໄດ້ຈູດໄຟຜິງ. ໂອ້ ໄໝ້ໄປເລີຍນີ້ ພີ່ນ້ອງເອີຍ. ໂອ້ ລາວເອົາກະໄຟມາແຕ່ໃສ? ໃຜເອົາກະໄຟໃຫ້ລາວ? ບໍ່ຮູ້ຄືກັນ. ອັນເພິ່ນຈູດ ເພິ່ນຈູດເອງເພິ່ນ. ໂດຍ. ອ້າຍ ດີເດີ ຖ້າມັນບໍ່ໄໝ້ເບິດນະ ພີ່ນ້ອງເອີຍເນາະ. ໃຜເຫັນບາດແຫຼະລູກ? ປ້າ. ປ້າເຫັນ. ໂດຍ. ເຫັນອັນແລ່ນມາມອດເອົາເນາະ. ໂດຍ. ໂອ້ ຈັ່ງຊັ້ນແຫຼະ. ຕອນກາງຄືນ. ແລ້ວຈູດກາງຄືນບໍ່ ຄືກາງເວັນ? ໂດຍ. ອໍ ຈູດຕອນກາງຄືນ ຊິແມ່ນໜາວໆເດ້ຫັ້ນເນາະ. ຢ່າເອົາກະຟືນກະໄຟໃຫ້ລາວເດີເນາະ. ເຈັບບໍ່ເອື້ອຍ? ອັນເພິ່ນ ອັນຜູກໂສ້ໄວ້ເຈັບບໍ່ ແຂ້ງເຈົ້າ? ເບິ່ງຢູ່ຫັ້ນ ເບິ່ງຢູ່ແຂ້ງເຈົ້ານະ. ເອົາອອກມາເບິ່ງຢູ່ ເພິ່ນຜູກແບບໃດ? ອັນນີ້ຜູກທາງນະ. ເອົາອອກມາເບິ່ງຢູ່. ໂສ້ນະ. ບໍ່ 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 ໂສ້ ໂສ້ ໂສ້. ແມ່ອາປາໂສ້ຕາຍເອີງ. ເບິ່ງ ພີ່ນ້ອງ ຊົງຊິເຈັບຊ້ຳເນາະ ມັນເປັນເດັກ. ໃສ່ກະແຈຄັກແນ່ອີ່ຫຼີ ພີ່ນ້ອງ. ໂອ້ຍ ແຊບບໍ່? ແອມເນາະ ແອມເດີ. ອັນນີ້ເອົາແບ່ງນົມໃຫ້ລາວນຳ ແລ້ວກະໝີ່ເອົາຂຶ້ນໄປຕົ້ມໃຫ້ລາວກ່ອນເດີລູກເດີ. ໂດຍ. ໝີ່ນີ້ເອົາຂຶ້ນໄປຕົ້ມ ຕົ້ມໃຫ້ມັນສຸກ ແລ້ວຈັ່ງຍໍມາໃຫ້ລາວເນາະ. ອັນປົກກະຕິນີ້ເອົາເຂົ້າໃຫ້ເພິ່ນກິນຈັກເທື່ອຕໍ່ມື້? ສາມ. ສາມເທື່ອ. ໂດຍ. ເຊົ້າ ທ່ຽງ ແລງເນາະ. ແກະ ແບ່ງໃຫ້ເພິ່ນນຳສອງອັນໃຫ້ລາວ. ບໍ່ມີຫຍັງມາຕ້ອນມື້ນີ້ ບໍ່ມີແນວກິນຊ້ຳ ມີແຕ່ແນວກິນດິນ ບໍ່ມີແນວກິນກັບເຂົ້າ. ມາດິນນຳຊື່ໆ ມາແວະເນາະ. ເອີຍ ພີ່ນ້ອງ ເອົາເນາະ ປັນກັນກິນ. ອັນນີ້ນ້ຳກິນບໍ່? ແມ່ນແຫຼະ. ໄວ້ກິນ. ໂອ້ ເພິ່ນໄດ້ເສື້ອໃໝ່ ໃຜຊື້ເສື້ອໃໝ່ໃຫ້? ເສື້ອຕະບາແຈນນະ. ຮະ? ເສື້ອຕະບາແຈນນະ. ເພິ່ນມາແຈກບໍ່? ຊົງຊິເປັນຕາອຸ່ນຢູ່ເສື້ອລາວກໍໄດ້. ນີ້ເດີ ກິນນົມນຳເດີ. ໂອ້ຍ ພີ່ນ້ອງເອີຍນະ. ໂອ້ຍ. ປັນຫຼານນຳ ປັນກັນກິນລູກ. ອັນນີ້ເຈົ້າເອົາຂຶ້ນກິນຢູ່ເທິງເຮືອນເດີ. ໂດຍ. ນ້ອງເສດຖີເພິ່ນກໍໄດ້ນະ. ອາລົມດີແທ້ມື້ນີ້ພີ່ນ້ອງເອີຍ ຍິ້ມເປີຍໆເນາະ. ດີໃຈຢູ່ບໍ່ ເຮົາມາຫານີ້ ດີໃຈບໍ່? ຮະ? ດົນໆໄດ້ກິນເທື່ອເນາະ ຂະໜົມເນາະ. ໂດຍ. ເພາະວ່າປົກກະຕິກະນ້ອງໆເພິ່ນບໍ່ໄດ້ເຄີຍຊື້ໃຫ້ລາວກິນເດ້ພີ່ນ້ອງ ເພາະວ່າມັນກະລຳພັງພວກເພິ່ນກະຊິບໍ່ມີກິນແຫຼະນະເນາະ. ອັນນີ້ວ່າຜູ້ນີ້ບັດຢູ່ໃນອັນນີ້ຊ້ຳນີ້ເພິ່ນ ພີ່ນ້ອງເອີຍເນາະ. ໂອ້ ມຸມແຄບໆນ້ອຍໆເນາະ ເຮືອນຫຼັງນີ້ຄູ່ກາຍຂອງລາວຕະຫຼອດການ ພີ່ນ້ອງເອີຍເນາະ. ຈັ່ງໃດຊັ້ນ ດ້ວຍຄວາມບໍ່ຄືໝູ່ ມັນບໍ່ຄືປົກກະຕິວ່າຊັ້ນຊະ ເປັນຄົນທີ່ບໍ່ປົກກະຕິ ເພິ່ນກໍເລີຍກັກຂັງບໍລິເວນໄວ້ເນາະ. ຈັ່ງໃດກໍເປັນກຳລັງແຮງໃຈໃຫ້ເດີເນາະ. ເອົາ ເອື້ອຍ ຊິໄປປະໄດ້ບັດນີ້ເດີ. ມື້ໜ້າຊິມາໃໝ່. ຢາກກິນຫຍັງ ມື້ໜ້າຊິຊື້ມາໃຫ້. ຢາກກິນແນວແຊບໆ ເອົາຫຍັງ? ເອົາຫຍັງບໍ່? ຢາກກິນຫຍັງ? ຮະ? ລາວວ່າຫຍັງເກາະ? ຢາກກິນກົບ. ຢາກ ຮະ? ກົບ. ຢາກກິນກົບ. ໂອ້ ຢາກກິນກົບບໍ່? ໂອ້ ກວດນີ້ກົບເນາະ. ໂດຍ. ລາວຢາກກິນກົບ. ມີບໍ່ກົບແຖວບ້ານເຈົ້າລູກ? ໂອ້ຍ ບໍ່ມີເນາະ. ໂອ້ ຢາກກິນແນວອື່ນກໍບໍ່ຢາກ ຢາກກິນກົບ ໂອ້ຍ ເນາະ. ຂ້ອຍຊິຫາໃນໃສມາໃຫ້ບາດນີ້ ກົບມາຫາຍາກຊ້ຳ. ເອົາເນາະ ຮັກສາສຸຂະພາບເອື້ອຍເດີ. ຢູ່ນີ້ກະຢ່າໄປຈູດເຮືອນຕົວເອງເດ້ ເວົ້າມັນບໍ່ມີໝ່ອງຢູ່ເດ້ເນາະ. ສູ້ໆເດີ. ດຽວຊິມາດິນນຳໃໝ່ເດີ. ເອົາ ບັນຊວນ ບັນຊວນ ສະບາຍດີ. ບັນຊວນ. ອັນ ນົມມືສະບາຍດີຢູ່ ສະບາຍດີ ໄດ້ບໍ່? ໄດ້ ສະບາຍດີຊິ. ໄດ້. ເນາະ ເອົາໄວ້ກິນເດີ ເກັບໄວ້ກິນເດີ ຂະໜົມເດີ. ເນາະ ໄປລູກໄປເນາະ. ເມືອປະກ່ອນບາດນີ້ພີ່ນ້ອງເອີຍ. ໄປເນາະ ເມືອປະເດີ. ມາຢ້ຽມ ມາຢ້ຽມພີ່ນ້ອງເອີຍ ມາຢ້ຽມລາວເນາະ. ພາມາຍື່ນແນວຢູ່ແນວກິນເນາະ ມາຫຼິ້ນ ມາໃຫ້ກຳລັງໃຈພີ່ນ້ອງເອີຍເນາະ. ກະຄົນຄົນໜຶ່ງນະພີ່ນ້ອງເອີຍ ເພິ່ນກໍໄດ້ເນາະ ມີຄວາມຮູ້ສຶກເປັນຄົນຄືກັນເນາະ ແຕ່ວ່າຢູ່ກັກຂັງຈັ່ງຊີ້ກໍ ໂອ້ຍ ໃຫ້ກຳລັງໃຈເນາະ ດ້ວຍຄວາມບໍ່ຄືໝູ່ພີ່ນ້ອງເອີຍ ເພິ່ນກໍໄດ້ເນາະ. ເອົາ ໄປ ໂອ້ ເຮືອນຫຼັງໃຫຍ່ເດ້ບັດນີ້ເນາະ ທາງນີ້ ເຮືອນງາມ ໂອ້ຍ ເຮືອນງາມ ເຮືອນງາມ. ເຢີ ໂອ້ຍ ນະ ນ້ອງມີນາເພິ່ນບໍ່ຢູ່ຊ້ຳເນາະ ບໍ່ເປັນຫຍັງ. ມື້ໜ້າຊິມາດິນນຳໃໝ່ອີກເດີ. ໂດຍ ຂອບໃຈ ຂອບໃຈເນາະ. ໂອ້ຍເນາະ ໄປ ບໍ່ໄດ້ຮັບຈ້າງບໍ່ເຈົ້າ? ໄປຫາເງິນຫາຫຍັງແຕ່ລະມື້ບໍ່ໄດ້ໄປບໍ່? ໂດຍ ອັນນີ້ເງິນລາວບ່າວຊິເອົາໃຫ້ ເອົາໄວ້ຊື້ກິນຂະໜົມເດີ. ໂດຍ ຂອບໃຈ. ພີ່ນ້ອງເກັບໄວ້ເນາະ ເປັນກຳລັງໃຈໃຫ້. ເອົາ ຊັ້ນລາວບ່າວໄປທາງອື່ນຕໍ່ກ່ອນ ແວະມາໃຫ້ກຳລັງໃຈສ່ຳນີ້ເດີ. ດຽວມື້ໜ້າຊິມາດິນນຳໃໝ່. ສະບາຍດີ. ເນາະ ສູ້ໆເດີ ເປັນຄົນຮູ້ຜູ້ດີໃຫຍ່ໄວໆ ເຮັດວຽກເຮັດງານຊ່ອຍແມ່ເນາະ ຊ່ອຍແມ່ຕູ້. ແມ່ຕູ້ຢູ່ເຮືອນບໍ່? ໂດຍ. ໃຫຍ່ເປັນສາວແລ້ວພີ່ນ້ອງເນາະ. ເອົາອັນໄມ້ຂຶ້ນລາວບ່າວແດ່. ພີ່ນ້ອງເນາະ ໄປສະເຮັດວຽກຊະບາດນີ້. ດຽວລາວບ່າວຊິມາດິນນຳໃໝ່ເດີ. ສະບາຍດີ. ເກັບໄວ້ ເກັບໄວ້ສູ່ກັນກິນ. ໄປພີ່ນ້ອງເນາະ ເຮືອນນ້ອງເສດຖີ ພີ່ນ້ອງເນາະ ຢູ່ບ້ານສະກີພີນໃຫຍ່ເດີພີ່ນ້ອງເດີເນາະ. ມາຢ້ຽມມາຢາມຖາມ ການເປັນຢູ່ຂອງສາວກະລາເນາະ ເອື້ອຍກະລາເພິ່ນສະຕິບໍ່ດີວ່າຊັ້ນຊະເນາະ. ກໍໃຫ້ກຳລັງໃຈເພິ່ນ ຄືເຮົາກໍຊ່ອຍເທົ່າທີ່ຊ່ອຍໄດ້ ວ່າຈັ່ງກໍໄດ້ເນາະ. ເອົາວ່ານ້ອງໜ້ານ້ອງໃນມາ ຊິຊື້ຜ້າບັດມາໃຫ້ລາວໃໝ່ ພີ່ນ້ອງເອີຍເນາະ. ມັນຜ້າບັດໜາວລາວວ່າເນາະ ກາງຄືນມາໜາວ ຢາກໄດ້ຜ້າບັດຂັງ ພໍໄດ້ຕ້ານລົມລາວ ພີ່ນ້ອງເອີຍ. ນີ້ແຫຼະຄົນເຮົາ ພີ່ນ້ອງເນາະ ເຫັນແລ້ວກໍຄິດເຫັນ ຄ້າຍໆເຮົາຜູກ ເຮົາລ່າມໂສ້ ເຮົາຜູກເຊືອກງົວ ຜູກເຊືອກໝູໝາເປັດໄກ່ນະ ພີ່ນ້ອງເອີຍເນາະ. ຢູ່ ນັ່ງຢູ່ແຕ່ຫັ້ນເບິດປີເບິດຕະຫຼອດເນາະ. ໂອ້ ບໍ່ແມ່ນມື້ສອງມື້ ເຫັນແລ້ວກໍ ໂອ້ຍ ພີ່ນ້ອງເອີຍ ທໍລະມານ. ໂອເຄ ພີ່ນ້ອງເນາະ ເຫັນຄລິບນີ້ແລ້ວກໍຊ່ອຍກັນກົດໄລກົດແຊ ຄອມເມັນໃຫ້ກຳລັງໃຈເດີ ພີ່ນ້ອງເດີ. ທາງບ່າວຈັນກໍແວະວຽນເຂົ້າມາດິນມາແອ່ນນຳສາວກະລາມື້ນີ້ ພີ່ນ້ອງເອີຍເນາະ. ເອື້ອຍກະລາ ທີ່ເພິ່ນເປັນບ້າວ່າຊັ້ນຊະເນາະ ສະຕິບໍ່ດີ ຖ້າປ່ອຍນີ້ໄປໂລດວ່າຊັ້ນ ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກໍຢູ່ ກໍບອກວ່າ ຄືບໍ່ພາລາວຂຶ້ນມາເທິງເຮືອນວ່າຊັ້ນ ພີ່ນ້ອງ. ເທິງເຮືອນແຫຼະ ມັນ ເຮືອນເພິ່ນກໍຢູ່ຫຼາຍຄົນແດ່ ແລ້ວກໍເວລາລາວສີ່ລາວຍ່ຽວຫັ້ນນະ ພີ່ນ້ອງເອີຍເນາະ ລາວອຸດຈະລະເນາະ ລາວຖ່າຍລາວຫຍັງຊີ້ນະ ແລ້ວມັນກະເປື້ອນ. ອັນນີ້ຖ່າຍຢູ່ຫັ້ນ ກິນຢູ່ຫັ້ນ ນອນຢູ່ຫັ້ນ ໂອ້ຍ ໂພດອີ່ຫຼີ. ມັນກະຂຶ້ນຢູ່ກັບສະພາບແວດລ້ອມ ຄົນໃນຄອບຄົວນຳ ພີ່ນ້ອງເອີຍເນາະ. ຖ້າຄອບຄົວເພິ່ນບົວລະບັດປັດກ່ຽວກວ່ານີ້ ລາວກະຊິຢູ່ດີກວ່ານີ້ຢູ່ເນາະ. ອັນນີ້ ໂອ້ ຄອບຄົວເພິ່ນກະມັນຊ່ອຍຕົວເອງກ່ອນຫັ້ນນະເນາະ ຈັກຊິເຮັດຈັ່ງໃດວ່າຊັ້ນຊະ. ເປັນກຳລັງແຮງໃຈໃຫ້ເດີພີ່ນ້ອງເນາະ. ຄລິບນີ້ທັກທາຍສະບາຍດີສ່ຳນີ້ກ່ອນ ພົບເຈີກັນອີກຄລິບໜ້າແລ້ວກັນເນາະ. ຄລິບນີ້ໄປກ່ອນເດີເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ໝູ່ເພື່ອນໝົດສູ່ຄູ່ສູ່ຄົນເນາະ. ໄປເນາະ.